ສະບາຍດີຍາມແລງເນາະ, ມື້ນີ້ ທັອບຈະມາສອນວິທີປະສົມດິນກັນເນາະ. ມີຫຼາຍຄົນເຂົ້າມາຖາມວ່າ ບ້ານສວນໄອອຸ່ນຂອງພວກເຮົາຫັ້ນປະສົມດິນຈັ່ງໃດເນາະ, ປະສົມດິນປູກຜັກຈັ່ງໃດ. ດຽວມື້ນີ້ເຮົາຈະບອກກັນ. ດຽວເຮົາຈະມາເບິ່ງວັດຖຸດິບຫຼັກໆເລີຍວ່າເຮົາໃຊ້ຫຍັງແດ່ເນາະ. ໜຶ່ງເນາະ ເຮົາຈະໃສ່ຂຸຍພ້າວໜຶ່ງສ່ວນເນາະ, ດິນໜຶ່ງສ່ວນ, ຂີ້ງົວບົດໜຶ່ງສ່ວນ, ກາບບັກເດືອຍເຜົາໜຶ່ງສ່ວນ, ແກບດິບໜຶ່ງສ່ວນເນາະ, ເປັນຢ່າງຫ້າສ່ວນ. ດຽວເຮົາມາເບິ່ງຂັ້ນຕອນກັນວ່າເຮົາຈະປະສົມກັນຈັ່ງໃດເນາະ. ມື້ນີ້ແມ່ນທາງເຮົາຈະປະສົມເປັນກອງໃຫຍ່ເລີຍ, ເຮົາບໍ່ໄດ້ປະສົມເປັນກອງນ້ອຍ. ເຮົາປະສົມເປັນກອງໃຫຍ່ແບບຊີ້ເລີຍເນາະ. ເລີ່ມແລກເນາະ ເຮົາແມ່ນເຮົາເອົາດິນມາເຂົ້າເຄື່ອງບົດໃຫ້ມັນລະອຽດກ່ອນເນາະ. ຫຼັງຈາກທີ່ເຮົາເຂົ້າເຄື່ອງບົດແລ້ວ ມັນຈະບົດເປັນລະອຽດແບບຍ່ອຍໆແບບນີ້ເນາະ. ຂີ້ງົວຄືກັນເນາະ ເອົາເຂົ້າເຄື່ອງບົດກ່ອນ. ນີ້ຂີ້ງົວເປັນກ້ອນ. ຫຼັງຈາກນັ້ນເຮົາຕັກຂຶ້ນມາ ອັນນີ້ ຫຼັງຈາກທີ່ເຮົາບົດດິນເນາະ ບົດຂີ້ງົວແລ້ວ ເຮົາເຄຍເປັນກອງໄວ້ລະ. ເຮົາຈະມາເທຂີ້ ອັນນີ້ແມ່ນຂີ້ບັກເດືອຍເຜົາເນາະ ເດືອຍເຜົາ. ເດີ ຜູ້ໃດມີແກບເຜົາກໍໃສ່ ສາມາດໃສ່ໄດ້ເນາະ ເທໃສ່. ອັດຕາສ່ວນຂອງເຮົາ ໜຶ່ງ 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 ໝົດເນາະ. ເຮົາເທ ຫຼັງຈາກນັ້ນແລ້ວກໍເຄຍເປັນກອງ ແລ້ວກໍຈະເຄຍ ເຄຍ ເຄຍ ເຄຍເນາະ. ເຮົາມາເບິ່ງຕໍ່ໄປວ່າເຮົາຊິເປັນແບບໃດ. ຫຼັງຈາກທີ່ເຮົາໃສ່ ແມ່ນ ກາບເດືອຍເຜົາ ແລ້ວກໍເຄຍອ້ອມຄືກອງປູນນີ້ ກອງໃຫຍ່ໆນີ້. ຫຼັງຈາກນັ້ນແລ້ວກໍເອົາຂຸຍພ້າວໃສ່ເນາະ. ຫຼັງຈາກທີ່ເຮົາເທຂຸຍພ້າວໄປແລ້ວເນາະ ເຮົາຕ້ອງມາຫຍີໃຫ້ມັນລະອຽດກ່ອນ ຫຍີໃຫ້ມັນລະອຽດ ຈົນໝົດແລ້ວ ໃຫ້ມັນລະອຽດໝົດທຸກອັນ ເພາະມັນເປັນກ້ອນຈັ່ງຊີ້ ນີ້ມັນຈະເປັນກ້ອນຈັ່ງຊີ້ ມັນຈະບໍ່ເຂົ້າກັນ ໃຫ້ຫຍີລະອຽດ. ຫຼັງຈາກທີ່ວ່າເຮົາເຄຍຂຸຍພ້າວໄປແລ້ວ ເອົາຂີ້ແກບໃສ່ເນາະ ເຮົາຈະໃສ່ນ້ຳໝັກຕໍ່. ດຽວເຮົາກຳລັງຂີ້ແກບມາໃສ່ເນາະ ແຖມໜຶ່ງສ່ວນ ນີ້ເລີຍ ກຳລັງຄົນຂະຫຍ່ອຍມາ. ຫຼັງຈາກນັ້ນໃສ່ນ້ຳໝັກລົງໄປເນາະ ປະສົມນ້ຳ ແລ້ວກະຕຽມຫົດ. ອັນນີ້ເຮົາໃສ່ໂຕຈຸລິນຊີສັງເຄາະແສງ ບໍ່ແມ່ນນ້ຳໝັກເນາະ ລົງໄປ ແລ້ວກໍຫົດ. ຫົດເນາະ ຫົດໃຫ້ມັນທົ່ວ ແລ້ວບາດນັ້ນຄ່ອຍ ຫຼັງຈາກນັ້ນ ເຮົາຈະຕູມເປັນພູຂຶ້ນເນາະ ຕູມຂຶ້ນເລີຍ. ຄຸກຄີ ຄຸກຄີ ປະສົມຄຸກຄີ ຄຸກຄີເຂົ້າໄປເນາະ. ຂຶ້ນເປັນໜ່ວຍພູ ແລ້ວຄ່ອຍສະເປັນ ເຮົາຈະຄົນຢູ່ປະມານສາມຮອບ. ຫຼັງຈາກທີ່ວ່າເຮົາຍົກເປັນກອງແລ້ວເນາະ ເຮົາຈະສະອອກມາບາດນີ້. ສະອອກມາເປັນກອງໜຶ່ງ ສະອອກຫຼາຍໆ ສະອອກມາຫຼາຍໆ ນີ້ ໃຫ້ມັນເຂົ້າກັນ ເພື່ອປະສົມ ເພື່ອມັນເຂົ້າກັນເນາະ. ແບບນີ້ ມັນຈະ ສ່ວນປະສົມໄດ້ທຸກສ່ວນ ມັນຈະເຂົ້າປະສົມກັນ. ເຮົາຈະສະແບບນີ້ປະມານສາມຮອບເນາະ. ນະ ໄຫວຢູ່ບໍ່ນໍ ອ້າຍນ້ອງຂ້ອຍ? ອັນນີ້ກອງນີ້ເຮົາແມ່ນເຮົາຊິແບບປະສົມສົ່ງລູກຄ້າພ້ອມເນາະ ແລ້ວກໍປະສົມປູກພ້ອມ. ເຫັນບໍ່? ໄປມັນຈະເປັນຊັ້ນ ເປັນຊັ້ນ ເປັນຊັ້ນ. ມັນຈະຂຶ້ນມານີ້ ມັນຈະມີຂີ້ງົວ ຂຸຍພ້າວເນາະ ຂີ້ດິນ ປະສົມເຂົ້າກັນເລີຍ. ອັນນີ້ແມ່ນຫຼັງຈາກທີ່ເຮົາຄົນໄປຮອບໜຶ່ງແລ້ວເນາະ ເຮົາຈະພື້ນໄປອີກຕື່ມສອງຮອບ. ອັນນີ້ແມ່ນຮອບທີສອງ ພື້ນໄປເລື້ອຍເນາະ. ເຮັດແບບບີຫຍັບໄປພຸ້ນນະແມ່ ຫຼາຍໆ ເຮັດມັນຂາດໄປເລີຍ ໃຫ້ມັນປະສົມເຂົ້າກັນເນາະ. ຮອບສອງເນາະ. ເນາະ ອັນນີ້ຈະເປັນຮອບສຸດທ້າຍລະ ຖືວ່າອັນນີ້ແມ່ນຮອບສຸດທ້າຍ ຫຼືວ່າເຮົາໄດ້ດິນປະສົມດິນ ມັນຈະໄປເປັນແບບນີ້ເນາະ. ກ່ອນຈະປູກ ໃຫ້ແນະນຳໃຫ້ຫົດນ້ຳ ໃຫ້ມັນຊຸ່ມ ແລ້ວຄ່ອຍລົງປູກເນາະ. ອາດຈະປູກໃສ່ກະຖາງ ຫຼືວ່າຍ້າຍໃສ່ດິນ ໃສ່ໜານປູກກໍໄດ້ເນາະ. ສຳລັບຄລິບນີ້ ດຽວຈະຂໍຈົບໄວ້ພຽງເທົ່ານີ້ເນາະ. ສຳລັບຄົນຜູ້ໃດທີ່ວ່າຢາກຮູ້ເຕັກນິກການປູກບໍ ຫຼືວ່າຢາກໃຫ້ທາງບ້ານສວນໄອອຸ່ນຂອງພວກເຮົາສອນເລື່ອງຫຍັງເນາະ ສາມາດຄອມເມັນໄດ້ທາງດ້ານລຸ່ມເລີຍ ຫຼືວ່າຢາກຮູ້ວິທີປູກຜັກຕ່າງໆ ຫຼືຈັ່ງໃດກໍສາມາດຄອມເມັນໄດ້ມາເນາະ. ສຳລັບຄລິບນີ້ກໍຂໍຈົບໄປພຽງເທົ່ານີ້ກ່ອນເນາະ. ຝາກກົດໄລ ກົດແຊ ກົດຄອມເມັນໃຫ້ເນາະ. ສະບາຍດີ ຂ້ອຍທັອບ ຄົນປູກຜັກ.